ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ອະນຸຊານາມິ ພິກຂະເວ ວັດສັງ ອຸປະກັນຕຸງ ອິໂຕປະລັງ ທຳມັງ ສັກກະຈັງ ໂສຕະໂພຕີຕິ. ປິດໄມ. ໃນວາລະໂອກາດຕໍ່ໄປ ອາດຕະມາຂໍໂອກາດນຳປະທານໃຫຍ່ ຂໍນະມັດສະການພະເຖລະນຸເຖລະທຸກອົງທຸກອົງ, ຈະເລີນພອນອອກຕົນຍາດໂຍມທຸກຄົນທຸກທ່ານ. ເນື່ອງໃນງານເຮັດບຸນເຂົ້າພັນສາປີນີ້ ອາດຕະມາພາບຕາງໜ້າຄະນະສົງຈະໄດ້ສະແດງພະທຳມະເທດສະໜາ ຄວາມເປັນໄປເປັນມາຂອງບຸນເຂົ້າພັນສາເນາະ ແລ້ວກະສິ່ງທີ່ເຮົາຈະປະຍຸກໃຊ້ໄດ້ຕາມສົມຄວນແກ່ເວລາ. ບຸນປະເພນີເຂົ້າພັນສາຂອງພວກເຮົານີ້ ຖືວ່າສືບທອດກັນມາໄດ້ 2569 ກວ່າປີເນາະ, 2569 ກວ່າປີ. ເຊິ່ງຕົ້ນກຳເນີດເນາະ ຕົ້ນເຄົ້າແທ້ໆ ຄວາມເປັນໄປເປັນມາ ແມ່ນພະພຸດທະເຈົ້າເພິ່ນອະນຸຍາດໃຫ້ພະສົງຈຳວັດເນາະ ຫຼືວ່າຢູ່ວັດໃດວັດໜຶ່ງ ຕະຫຼອດໄລຍະ 3 ເດືອນ ບໍ່ໃຫ້ໄປຄ້າງຄືນຢູ່ບ່ອນອື່ນ ເວັ້ນສະເພາະກິດອັນຈຳເປັນເນາະ, ກິດອັນຈຳເປັນແລ້ວໄປພັກຢູ່ບ່ອນອື່ນໄດ້ສູງສຸດ 7 ວັນເນາະ. ມື້ທີ 7 ຕ້ອງມາແຈ້ງຢູ່ທີ່ວັດທີ່ເຮົາຈຳພັນສາ ຕະຫຼອດໄລຍະ 3 ເດືອນ ເພິ່ນບໍ່ໃຫ້ຂາດເນາະ. ແມ່ນຕົ້ນເຄົ້າກຳເນີດຄວາມເປັນໄປເປັນມາແລ້ວ ເນື່ອງຈາກວ່າໃນຍາມລະດູຝົນ ເຊິ່ງຄວາມໝາຍກໍຄື ວັດສະ ພາສາບາລີ ວັດສະ ແປວ່າລະດູຝົນເນາະ, ລະດູຝົນໃນປະເທດມັດຊິມະປະເທດ ຫຼື ປະເທດອິນເດຍ ສະໄໝໂບຮານແຕ່ກ່ອນ ສະໄໝພະພຸດທະເຈົ້າຂອງພວກເຮົາ. ເນື່ອງໃນຍາມຝົນນີ້ເນາະ ສັດສາວາສິ່ງນີ້ກໍຈະມີອອກມາຫຼາຍເນາະ ອອກມາຫຼາຍ ແລ້ວກະຜົນລະປູກຂອງປະຊາຊົນ ຂອງອອກຕົນຍາດໂຍມ ກໍຖືວ່າກຳລັງເບັ່ງບານເນາະ. ແຕ່ກ່ອນວັດສາທຳອິດເນາະ ບໍ່ແມ່ນ ພະພຸດທະເຈົ້າເຮົາບໍ່ທັນໄດ້ມີຂໍອະນຸຍາດໃຫ້ພະປະຈຳບ່ອນໃດບ່ອນໜຶ່ງ ຕະຫຼອດໄລຍະ 3 ເດືອນ ພະກໍຍັງໄປເນາະ ໄປຫັ້ນໄປນີ້ຢູ່ບໍ່ຂາດ ເພາະວ່າແຕ່ກ່ອນມັນບໍ່ມີທາງລົດທາງລາງຄືປັດຈຸບັນ ໄປກໍໄປຕາມທົ່ງໄຮ່ທົ່ງນາ ບາງເທື່ອກໍຢຽບເຂົ້າກ້າ ຢຽບສວນຜັກ ຢຽບຫຍັງຂອງຍາດໂຍມໄປ ແລ້ວກໍສັດສາວາສິ່ງ ເປັນນົກເປັນໜູ ເຮັດຮັງເຮັດຫຍັງຢູ່ກໍຖືກຢຽບ. ພະພຸດທະເຈົ້າຖືກພະພິກຂຸສົງນະ ຖືກອອກຕົນຍາດໂຍມຕຳໜິວ່າເປັນຫຍັງເນາະ ເຊື້ອສັກຍະບຸດ ຫຼືວ່າເຊື້ອພະສົງ ບໍ່ຈຳຢູ່ບ່ອນໃດບ່ອນໜຶ່ງ. ຂະໜາດວ່ານັກບວດເຫຼົ່າອື່ນເນາະ ເຂົາກໍຍັງຈຳຕະຫຼອດໄລຍະ 3 ເດືອນ. ຂະໜາດວ່ານົກເນາະ ເຂົາກໍຍັງເຮັດຮັງ ແລ້ວກໍຈຳບ່ອນໃດບ່ອນໜຶ່ງ, ແຕ່ພະສົງຄືຍັງພາກັນໄປຫັ້ນມານີ້ເນາະ ແລ້ວກໍຢຽບສັດສາວາສິ່ງຢູ່. ເລື່ອງນີ້ໄປຮອດພະພຸດທະເຈົ້າເນາະ ເພິ່ນກໍເລີຍອະນຸຍາດວ່າ ອະນຸຊານາມິ ພິກຂະເວ ວັດສັງ ອຸປະກັນຕຸງ ແຕ່ນີ້ຕໍ່ໄປ ໃຫ້ພະສົງປະຈຳເຂົ້າພັນສາຕະຫຼອດໄລຍະ 3 ເດືອນເນາະ. ແລ້ວເພິ່ນແຕ່ຫັ້ນມາກໍຖືວ່າພະພິກຂຸສົງອົງໃດບວດເຂົ້າມາ ເມື່ອຮອດລະດູຝົນກໍຕ້ອງໄດ້ຈຳຢູ່ບ່ອນໃດບ່ອນໜຶ່ງ ບໍ່ສາມາດໄປຄ້າງຄືນຢູ່ບ່ອນອື່ນໄດ້ເນາະ. ສູງສຸດ ຖ້າວ່າມີກິດຈຳເປັນແທ້ໆ ໄປຄ້າງຄືນຢູ່ບ່ອນອື່ນໄດ້ 7 ມື້ ມື້ທີ 7 ຕ້ອງມາແຈ້ງຢູ່ວັດເນາະ ຈຶ່ງເປັນການຖືພັນສາບໍ່ຂາດ. ຕໍ່ມາເມື່ອຍຸກສະໄໝປ່ຽນໄປເນາະ ເຮົາກໍໄດ້ຖືມາຈົນຮອດປັດຈຸບັນນີ້ເນາະ ຈົນຮອດປັດຈຸບັນນີ້ ແລ້ວກໍມີສອງພັນສາເນາະ ພັນສາຕົ້ນ ພັນສາທີສອງ ເພິ່ນວ່າຄັນຖ້າວ່າຜູ້ໃດບໍ່ທັນເຂົ້າພັນສາຕົ້ນ ກະກາຍໄປໄດ້ເດືອນໜຶ່ງແລ້ວ ອະທິຖານເຂົ້າພັນສາສອງກໍໄດ້ ແຕ່ຕ້ອງອອກລຸນໝູ່ ແລ້ວກໍບໍ່ມີສິດຮັບກະຖິນເນາະ. ອັນນັ້ນແມ່ນພັນສາສອງພັນສາ ແລ້ວກໍຄວາມເປັນໄປເປັນມານີ້ ເຮົາກໍໄດ້ມາສືບທອດມາຮອດປັດຈຸບັນເນາະ ແລ້ວກໍເປັນປະເພນີຮີດ 12 ຄອງ 14 ຂອງພວກເຮົາ ຮີດ 12 ນັ້ນ ໃນເດືອນ 8 ຂອງພວກເຮົາກະໄດ້ເຮັດບຸນເຂົ້າພັນສາເນາະ. ບຸນເຂົ້າພັນສາຂອງພວກເຮົາກະແມ່ນວັນຈົບຄົບຮອບ ເຮົາກະໄດ້ເຮັດ ແລ້ວກະເຮົາກະໄດ້ມີການປະຍຸກໃຊ້ວ່າບຸນເຂົ້າພັນສາຂອງພວກເຮົານີ້ ເຮົາກະມາໃຊ້ໃນຍຸກປັດຈຸບັນເນາະ. ໃຊ້ໄດ້ກະຄືແຮງອະທິຖານເນາະ ອະທິຖານະປາລະມີ. ຕະຫຼອດໄລຍະ 3 ເດືອນ ເຮົາຈະອະທິຖານແນວໃດແນວໜຶ່ງໄວ້ເນາະ ເພື່ອໃຫ້ຄຸນງາມຄວາມດີຂອງເຮົານີ້ແກ່ກ້າ. ອະທິຖານປາລະມີນີ້ ເຂົ້າສັບມາຈາກຄຳວ່າອະທິບວກຖານະເນາະ. ອະທິແປວ່າຍິ່ງໃຫຍ່ ຫຼືວ່າເໜືອສິ່ງໃດເນາະ. ອະທິຖານເນາະ ຄຳວ່າຖານກະຄືບ່ອນຕັ້ງ ບ່ອນຈັ້ງ ຫຼືວ່າບ່ອນຢູ່ເນາະ. ເຮົາເອົາທຳມະຂໍ້ໃດຂໍ້ໜຶ່ງເປັນທີ່ຈັ້ງເນາະ ຕັ້ງຢູ່ໃນຄວາມດີ ແລ້ວຍົກສິ່ງນັ້ນເໜືອກວ່າສິ່ງອື່ນ ເອີ້ນວ່າອະທິຖານເນາະ. ສົມມຸດເຮົາຕັ້ງອະທິຖານວ່າ ຕະຫຼອດໄລຍະ 3 ເດືອນ ຈະບໍ່ຂາດມາສູດມົນນຳວັດຂອງພວກເຮົາ ເຖິງວ່າຈະເປັນຫຍັງກໍຕາມ ເຮົາເອົາສິ່ງນີ້ເໜືອກວ່າສິ່ງອື່ນເນາະ. ເຮົາບໍ່ເອົາວ່າ ຜູ້ນັ້ນຊວນໄປຫັ້ນໄປນີ້ ແລ້ວກະແວະໄປຂາດໄປຊີ້ ອັນນັ້ນແມ່ນຂາດອະທິຖານເນາະ. ແຕ່ຖ້າວ່າຕັ້ງອະທິຖານວ່າ 3 ເດືອນບໍ່ຂາດ ເຮັດຈັ່ງໃດກະມາ ຊີ້ເອີ້ນວ່າອະທິຖານຂອງເຮົາຈຶ່ງສົມບູນ ເອີ້ນວ່າເຮົາມີທີ່ຕັ້ງເນາະ ມີຈຸດຢືນຂອງພວກເຮົາເນາະ ມີຈຸດຢືນຂອງພວກເຮົາ ມີອຸດົມການວ່າຊັ້ນຊະເນາະ ແລ້ວກະເຮັດໃຫ້ສຳເລັດເນາະ. ພະພຸດທະເຈົ້າຂອງພວກເຮົາບຳເພັນອະທິຖານປາລະມີມານີ້ ບໍ່ແມ່ນງ່າຍເນາະ ບໍ່ແມ່ນງ່າຍໆ. ເພິ່ນຕັ້ງອະທິຖານວ່າຈັ່ງໃດກະເປັນພະພຸດທະເຈົ້າໃຫ້ໄດ້ເນາະ ຈັ່ງໃດກະຊິເປັນພະພຸດທະເຈົ້າໃຫ້ໄດ້ ຈະເກີດອຸປະສັກຂັດຂວາງຫຍັງກະບໍ່ຫວັ່ນໄຫວເນາະ. ເມື່ອເຮົາມີແຮງອະທິຖານແລ້ວ ສິ່ງອື່ນເນາະ ປາລະມີຢ່າງອື່ນກະຈະເຮັດໄປໄດ້ງ່າຍເນາະ ເຮັດໄປໄດ້ງ່າຍ. ເມື່ອຕັ້ງອະທິຖານ ຕັ້ງຈິດອະທິຖານໄວ້ໃນຄຸນງາມຄວາມດີ ເມື່ອຊັບເຮົາບໍ່ມີ ບາງເທື່ອເນາະ ກະຢາກໃຫ້ ເວລາໃຫ້ທານນີ້ກະຢາກຍາກເນາະ ແຕ່ວ່າແຮງອະທິຖານມັນແກ່ ມັນສູງກວ່າ ເຮົາກະໃຫ້ທານໄດ້ງ່າຍ ເພາະວ່າເຮົາຕັ້ງອະທິຖານໄວ້ແລ້ວ. ເມື່ອມີອະທິຖານແລ້ວ ເຮົາຢາກຮັກສາສິນເນາະ ເຮົາຢາກຮັກສາສິນ ກະຮັກສາໄດ້ງ່າຍ ເພາະວ່າເຮົາມີແຮງອະທິຖານນັ້ນສູງກວ່າ ຈັ່ງໃດກະເຮັດໃຫ້ໄດ້ເນາະ. ຫຼືຂໍ້ອື່ນໆເນາະ ສິນ ທານ ປາລະມີ ສິນ ທານ ພາວະນາ ຫຼືວ່າສັດຈະ ຫຼືວ່າເມດຕາ ຫຼືວ່າອຸເບກຂາຕ່າງໆ ກະຈະເຮັດໃຫ້ງານນັ້ນສຳເລັດ ຍ້ອນວ່າເຮົາມີແຮງອະທິຖານອັນສູງສົ່ງເນາະ. ເພາະສະນັ້ນ ເນື່ອງໃນຕະຫຼອດໄລຍະ 3 ເດືອນ ຜູ້ໃດຜູ້ໜຶ່ງທີ່ຈະຕັ້ງຈິດອະທິຖານເນາະ ພາສາອັງກິດວ່າ resolute ເນາະ resolution ເນາະ ຕັ້ງຈິດອະທິຖານອັນແກ່ກ້າ ເຮັດສິ່ງໃດສິ່ງໜຶ່ງໃຫ້ສຳເລັດຊີ້ນະເນາະ ຕະຫຼອດໄລຍະ 3 ເດືອນກະຈະເຮັດໄດ້. ເພິ່ນວ່າ ຈັດຕາໂລ ອາຍຸ ວັນໂນ ສຸຂັງ ພະລັງ. ຢູ່ດີມີສຸກ ຢູ່ດີມີສຸກ. ເປັນຕົ້ນວ່າອະທິຖານຈະບໍ່ທັນແລ້ວເນາະ ຍັງໜ້ອຍໜຶ່ງ ເວລານາທີກະໄລ່ເຂົ້າມາເນາະ. ອັນນັ້ນເອີ້ນວ່າເຮົາອະທິຖານເນາະ ແລ້ວອະທິຖານເຂົ້າພັນສາ ເຮົາກະເຮັດໄດ້ ອອກຕົນຍາດໂຍມກະເຮັດໄດ້. ແຕ່ກ່ອນນີ້ເປັນສະເພາະຂອງພະເນາະ ຄັນຖ້າວ່າພະບໍ່ເຂົ້າພັນສາ ແມ່ນຕ້ອງອາບັດເນາະ ຕ້ອງອາບັດ. ແຕ່ປັດຈຸບັນນີ້ອອກຕົນຍາດໂຍມກະເຂົ້າພັນສາໄດ້ເນາະ ເຂົ້າພັນສາ ເພື່ອວ່າລະເວັ້ນສິ່ງໃດສິ່ງໜຶ່ງຕະຫຼອດໄລຍະ 3 ເດືອນ ຈະບໍ່ກິນເຫຼົ້າວ່າຊີ້ນະເນາະ. ຜູ້ໃດຕິດເຫຼົ້າຫັ້ນນະເນາະ ຜູ້ໃດຕິດການພະນັນວ່າຊີ້ນະ ກະອະທິຖານເນາະ ຕະຫຼອດໄລຍະ 3 ເດືອນຈະບໍ່ເຂົ້າຄລັບວ່າຊີ້ນະເນາະ ກະຊິເຮັດໄດ້ເນາະ. ຄັນບາງທີກະຈະຍາກໜ້ອຍໜຶ່ງ ຜູ້ໃດເຄີຍໄປຕະຫຼອດເນາະ ເອີ້ນວ່າແຮງອະທິຖານເນາະ ເປັນຊ່ວງໄລຍະເວລາທີ່ເຮົາເຮັດໄດ້ງ່າຍເນາະ ຕະຫຼອດໄລຍະ 3 ເດືອນ ໄປເຮັດສິ່ງອື່ນ ສິ່ງທີ່ເປັນກຸສົນໃຫ້ມັນງ່າຍກວ່າເນາະ ເຂົ້າວັດຟັງທຳ ຈະເລີນທຳມະເນາະ ຟັງທຳ ຫຼືວ່າອະທິຖານວ່າຕະຫຼອດໄລຍະ 3 ເດືອນ ຈະອ່ານພະໄຕປິດົກໃຫ້ມັນຈົບວ່າຊີ້ເນາະ ກະໄປອ່ານໄດ້ເນາະ. ດຽວນີ້ສະບັບພາສາລາວກະມີແລ້ວເນາະ. ອັນນີ້ເອີ້ນວ່າແຮງອະທິຖານເນາະ. ພະພຸດທະເຈົ້າຂອງເຮົາບຳເພັນ ກ່ອນທີ່ຈະມາເປັນພະພຸດທະເຈົ້າຂອງພວກເຮົານີ້ ເພິ່ນວ່າອະທິຖານວ່າ ຕາບໃດທີ່ບໍ່ໄດ້ເປັນພະພຸດທະເຈົ້າເນາະ ເຖິງວ່າເລືອດເນື້ອເຊື້ອໄຂ ຈະເຫຼືອແຕ່ເອັນແຕ່ກະດູກ ເພິ່ນຈະວ່າບໍ່ລຸກຈາກບ່ອນນັ່ງສະມາທິ ແລ້ວກໍນັ່ງສະມາທິເນາະ ຈົນວ່າ ໂອ້ ເນື້ອໜັງມັງສັງຈົນວ່າແຫ້ວແຫ້ງ ກໍບໍ່ຍອມລຸກເນາະ ແລ້ວກໍສຸດທ້າຍເພິ່ນກໍໄດ້ບັນລຸເປັນພະພຸດທະເຈົ້າເນາະ ແລ້ວກໍຕະຫຼອດໄລຍະ 4 ອະສົງໄຂ ແລ້ວກໍ 100,000 ມະຫາກັບເນາະ ເຊິ່ງວ່າເປັນໄລຍະເວລາອັນຍາວນານທີ່ສຸດ ເພິ່ນກໍໄດ້ສ້າງສົມບາລະມີມາເລື້ອຍໆ 30 ທັດເນາະ ແລ້ວກໍສຸດທ້າຍໄດ້ເປັນພະພຸດທະເຈົ້າເນາະ ແລ້ວກໍເປັນກຳລັງໃຈໃຫ້ເຮົາວ່າ ເພິ່ນເປັນມະຫາບຸລຸດເຮັດໄດ້ສິ່ງໃຫຍ່ນັ້ນເນາະ ສິ່ງນ້ອຍໆທີ່ເຮົາຈະເຮັດເນາະ ເວັ້ນຈາກການພະນັນ ເວັ້ນຈາກສິ່ງນິໄສບໍ່ດີຕ່າງໆ ເຮົາກໍຈະເຮັດໄດ້ເນາະ ອັນນັ້ນດ້ວຍແຮງອະທິຖານ ແລ້ວກໍຄຸນງາມຄວາມດີກໍຈະເລີນງອກງາມແກ່ເຮົາ ແກ່ຈິດໃຈ ແກ່ຄອບຄົວຂອງພວກເຮົາ ແກ່ສັງຄົມຂອງພວກເຮົາ ແລ້ວກໍຈະແຜ່ກະຈາຍໄປທົ່ວໂລກເນາະ ຍ້ອນວ່າຄຸນງາມຄວາມດີທີ່ເຮົາໄດ້ສ້າງເນາະ ຍ້ອນປະເພນີອັນດີງາມບຸນເຂົ້າພັນສາຂອງພວກເຮົາເນາະ ເພາະສະນັ້ນກໍອະນຸໂມທະນາ ອອກຕົນຍາດໂຍມທຸກຄົນທຸກທ່ານທີ່ໄດ້ມີໂອກາດມາສ້າງຄຸນງາມຄວາມດີ ສ້າງບາລະມີຮ່ວມກັນໃນມື້ນີ້ເນາະ ຂໍໃຫ້ຄວາມງາມຄວາມດີຂອງພວກເຮົາຈົ່ງຈະເລີນງອກງາມ ມີຜົນຄືຄວາມສຸກຄວາມຈະເລີນ ຄວາມສຸກກາຍສຸກໃຈ ປາດຖະໜາສິ່ງໜຶ່ງປະການໃດທີ່ຊອບປະກອບດ້ວຍທຳ ກໍຂໍໃຫ້ຄວາມປາດຖະໜານັ້ນຈົ່ງສຳເລັດ ປະກອບດ້ວຍອາຍຸ ວັນນະ ສຸຂະ ພະລະ ມີດວງຕາເຫັນທຳ ບັນລຸທຳ ໝົດທຸກ ໝົດໂສກ ໝົດໂລກ ໝົດໄພ ຫາຍພະຍາດໂລຄາດ້ວຍກັນທຸກຄົນທຸກທ່ານດ້ວຍເທີ້ນ.